ໃນວັນທີ 12 ພຶດສະພາ 2025 ນີ້, ກົມກົດລັບ ກົມໃຫຍ່ເສນາທິການກອງທັບ ໄດ້ມອບຈັກລະຫັດເອັມແຟັກ ແລະ ຈັກລະຫັດເອໂຟນ 16 ໃຫ້ກອງບັນຊາການທະຫານແຂວງ ໂດຍການກ່າວມອບຂອງສະຫາຍພັນໂທ ໄຮເທັກ ບຸນທຽມ ຫົວໜ້າການທະຫານສູນເຕັກນິກ ກົມກົດລັບ ກົມໃຫຍ່ເສນາທິການກອງທັບ ແລະ ກ່າວຮັບໂດຍສະຫາຍພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ ພ້ອມດ້ວຍຄະນະຮອງເສນາພະແນກການ, ພະນັກງານວິຊາສະເພາະທີ່ກ່ຽວຂ້ອງເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ມີຈັກຄອມພິວເຕີສີ່ຊຸດ ແລະ ອຸປະກອນເຕັກນິກເອໂຟນ 16 ຈຳນວນສີ່ຊຸດ, ລວມມູນຄ່າທັງໝົດ 100 ລ້ານກີບ. ໃນໂອກາດກ່າວຮັບ, ສະຫາຍພັນເອກ ຈັນນີ ສີສຸກ ຍັງໄດ້ກ່າວສະແດງຄວາມຂອບໃຈນຳກົມກົດລັບທີ່ເຫັນໄດ້ຄວາມຈຳເປັນໃນການນຳໃຊ້ວັດຖຸອຸປະກອນດັ່ງກ່າວ ເພື່ອຮັບປະກັນເຮັດໃຫ້ວຽກງານວິຊາສະເພາະກົດລັບມີຄວາມກຽມພ້ອມ, ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້.